ສະບາຍດີທ່ານຜູ້ຊົມເນາະ ພົບກັບພາບບັນຍາກາດໃນຍາມແລງ ພີ່ນ້ອງກໍຢູ່ທີ່ປ່າເນາະ. ຕອນນີ້ກໍເປັນພາບບັນຍາກາດທີ່ອ້າຍຄູນກຳລັງກິນກາເຟ ພີ່ນ້ອງເອີຍ. ແຊບບໍ່ອ້າຍຄູນ? ແຊບເນີ ພີ່ນ້ອງເອີຍເນາະ. ເຮົາກິນເຂົ້າແລງແລ້ວບໍ່ເນາະ ຫຼືວ່າບໍ່ທັນຢາກນະ? ໜາວເນາະ. ເປັນພາບບັນຍາກາດທີ່ຢູ່ຫາໃສບໍ່ໄດ້ແລ້ວພີ່ນ້ອງ. ເຈັບໝົດຄີງເນາະ ບໍ່ເຈັບນີ້. 5 ໂມງລະ ໄປຕໍ່ບໍ່ໄດ້ມື້ນີ້ ເຄື່ອງຈັກພັງ. ເຈັບປົດເລີຍຄີງພີ່ນ້ອງ. ນ້ອງບໍ່ຢາກເຂົ້າເທື່ອ? ຢາກນະ ກິນເລີຍເນາະ. ກິນເລີຍ ກິນເລີຍ. ໂອ້ຍ ຈາກຄອບຈາກຄົວມາກໍຄິດຮອດບ້ານ ຄິດຮອດເມືອງ ຄິດຮອດລູກ ຄິດຮອດເມຍ ພີ່ນ້ອງເອີຍ. ພວກເຮົາໃບຕອງທາງນັ້ນກ່ອນເນາະ ໃບຕອງກ່ອນເດີ. ໂອ້ ເລີ່ມໜາວແລ້ວເດ້ ຈອມພູເດ້ເນາະ. ໜາວ ຄ່ຳແລ້ວ. ກິນເຂົ້າຮ່ວມກັບບ່າວຄູນ ພີ່ນ້ອງເອີຍ. ເປັນພາບບັນຍາກາດທີ່ຫາຍາກເດ້ ຊິໄດ້ເບິ່ງເນາະ ອ້າຍຄູນເນາະ. ມື້ອື່ນກິນເຂົ້າແລ້ວຕິ ມື້ອື່ນບໍ່ໄດ້ກິນຕິເຂົ້າ? ເຂົ້ານະກິນ ໂອ້ ເຮົາໄດ້ມາເຂົ້າໂດນນີ້ເນາະ. ແທ້ກໍ ມື້ແລງຈັກໜ່ອຍເຮົາກໍໄປຕັດບັງລຳເນາະ. ລຳ ລຳ ມື້ອື່ນນະລຳ ລຳເຂົ້າສຸກກິນແລ້ວກໍຄ່ອຍໄປ. ກິນອັນນີ້ເລີຍກໍໄດ້ຕິເນາະ. ກິນອັນນີ້ກໍໄດ້ ຍັງ ກໍມື້ອື່ນນີ້ກິນຫຍັງເນາະ ມື້ອື່ນກິນໝົດສ່ຳນີ້ແລ້ວເດ້. ເຮົາແບ່ງເປັນມື້ອື່ນເລີຍ ແບ່ງເປັນມື້ອື່ນເນາະ. ກິນຕອນເຊົ້າມັນໄດ້ ນີ້ຂອງອ້າຍຄູນນັ້ນ ອ້າຍບຸນນຳ ໄດ້ກິນມື້ນີ້ເນາະ. ໄດ້ບໍ່? ໃຫ້ກິນນີ້ ນີ້ກິນມື້ອື່ນ ປັນກັນເນາະ ມື້ອື່ນເນາະ. ພໍໄດ້ມີແຮງຂຶ້ນພູ. ໂອ້ ອື່ນກິນຊິເດີກໍ ເນາະ ບໍ່ມີ ຄັນຊິເກັບນ້ຳໃຫຍ່ ພໍໄວ້ກັນປູກັນອັນໃດໄດ້ເນາະ. ອັນນີ້ບໍ່ຮອດເທື່ອ ເນາະ. ອັນນີ້ແຈ່ວອີ່ຄຳນ້ອຍນັ້ນນີ້. ໂອ້ ບໍ່ເອົາ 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 ໄປເອົາແຈ່ວໂຕອັນມື້ເຊົ້ານີ້ເດີ. ນີ້ ແຈ່ວໂຕໃດອັນເຫ່ຍພີ່ນ້ອງເອີຍ. ເອົາແຈ່ວອັນແມ່ນົກຫັ້ນນະ. ເອີຍ ຢູ່ຜູ້ໜຶ່ງ ເອົາຊິເດີ ຜູ້ເຈົ້າຊິເດີ ວ່າຊິເນາະ ຄຳນ້ອຍນະ. ຄຳນ້ອຍ ນະ ຮອດມັນໂອ້ ພີ່ນ້ອງເອີຍ. ໂອ້ ເຂົ້າແຂງແລ້ວ. ຈຸມເຂົ້າຈະດິນຈະດອນກິນກ່ອນເນາະ. ນ້ອງກິນຢູ່ປ່ານີ້ບໍ່ໄດ້ຈ້ຳໃຫ້ເນີ? ໄດ້ຈ້ຳໃຫ້ ບໍ່ເລີຍ. ຈະດິນຈະດອນເອີຍ ກິນເຂົ້າກິນນ້ຳເດີ ຮັກສົມຮັກສາ. ຄືນນີ້ ຄ່ຳຄືນນີ້ ລູກຫຼານໄດ້ມາຂໍພັກຂໍອາໄສຢູ່ບ້ານຢູ່ເມືອງເດີ. ໃຫ້ເບິ່ງໃຫ້ແຍງ ໃຫ້ນອນຫຼັບຝັນດີ. ຂໍຢ່າໄດ້ມາຜ່ານບ້ານມີສິລະບຽດ ເບິ່ງແຍງເດີ ໃຫ້ຕະຫຼອດປອດໄພ. ຂໍມາພັກຂໍມາຜ່ອນຄືນໜຶ່ງ ມື້ອື່ນກໍຈະໄດ້ເດີນທາງຕໍ່. ໄປກິນ ກິນເລີຍເນາະ ເອົາຊິມກິນເລີຍ. ເຂົ້າແຂງເນາະ. ເນົ່າ ເນົ່າ. ເອົາ ໝາກຍອງ. ເຂົ້າແຂງຂະໜາດເນາະ. ເຂົ້າແຂງ. ຢູ່ຈອມພູພີ່ນ້ອງ ໜາວ. ຕົ້ນສະບັກໃຫຍ່ເນາະ. ຕົ້ນຫຍັງ? ຕາວເຄື່ອງໜຶ່ງ. ຕາວເຄື່ອງ. ກິນແລ້ວເນາະ ກິນມາໝົດແລ້ວ. ເພິ່ນຊອກຕັດແມ່ນບຸນຫັ້ນເດ້ເນາະ ບ່າຍນີ້ເນາະ. ມື້ອື່ນຕັດ ຕຳໃສ່ແຈ່ວເນາະ ຕຳໃສ່ແຈ່ວ. ຍັງອີ່ມແຫຼະ ບໍ່ ກິນມັນໝົດກ່ອນ ອາດຈະບໍ່ອັນນີ້. ລືມຕັດບາງໝາກເຂົ້າເດີ. ຕັດໝາກເຂົ້າ. ນ້ຳກໍຢູ່ໝໍ້ຫັ້ນເນາະ. ເປັນມື້ນະກໍອຸ່ນເນາະ ອັນນີ້ເນາະ. ມັນບໍ່ໃສ່ໃຈ. ຈັກຜັກມາກັບກັນເນາະ ມີຜັກຫຍັງເນາະ. ເອົາໄວ້ໜ້ອຍເດີ. ເລີກໄປ ກັບເຂົ້າແລງ ກິນເຂົ້າຮ່ວມກັບອ້າຍຄູນ. ນີ້ບ່ອນນອນບ່າວບຸນນຳ ບ່ອນນອນທີ່ປ້າຕຸ້ຍໃຫ້ເນາະ. ໂອ້ ສຸດຍອດພີ່ນ້ອງເອີຍ ເປກະເບົາ ສຸກເຂົ້າກະອຸ່ນ ບໍ່ຕ້ອງມີມຸ້ງ ບໍ່ຕ້ອງມີຫຍັງເລີຍພີ່ນ້ອງ. ຮີດເຂົ້າ ແລ້ວກໍມີຮີດໄວ້ ໂອ້ ສຸດຍອດເລີຍ. ມີແຕ່ເຮົາມາ ອັນນີ້ເຮົາອຸ່ນ ເຮົາກິນຕອນເຊົ້າເນາະ. ກິນແຕ່ເຊົ້າ ເຊົ້າມັນໝົດ ແລ້ວເຮົາອຸ່ນເປັນບາງ ເຮົາກໍເປະໄປກິນຢູ່ມື້ສວຍ. ມື້ສວຍ. ຄັກຂະໜາດບໍ່? ນ້ຳຮ້ອນນີ້ແຫຼະ. ເອີ ນ້ຳນີ້. ນ້ຳ. ເອີ ຄິດວ່າມັນເຫຼົ້າ ບໍ່ແມ່ນເນາະ. ບໍ່ແມ່ນເຫຼົ້າ ອັນນີ້ປາກຢ້ຽວນີ້ແຫຼະ. ແນວນັ້ນແຫຼະພີ່ນ້ອງເນາະ ຖືວ່າພາບບັນຍາກາດນີ້ ຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ສະເພາະຄລິບນີ້ ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.